ວັນນີ້ນະ. ເພາະວ່າເງິນນະ ຜູ້ໃຫຍ່ເພິ່ນນະໃຫ້ໄປຊ່ອຍຜູ້ອື່ນແລ້ວ ຕັ້ງແຕ່ເຮືອນບໍ່ທັນຕັ້ງພຸ້ນນະ ເພາະວ່າເພິ່ນເອົາມາໄວ້ມັນກໍເຫິງຫັ້ນນະ ແລ້ວເພິ່ນວ່າໃຫ້ເອົາໄປຊື້ເຂົ້າໃຫ້ຜູ້ນັ້ນເດີ ໄປຊື້ເຂົ້າໃຫ້ຜູ້ນີ້ເດີ ຂ້ອຍລະເອົາໄປ ລະບໍ່ໄດ້ມາແຈ້ງເຈົ້າກັບອ້າຍລາວ ລະ FC ເພິ່ນກໍຜູ້ເບິ່ງກໍບໍ່ເຂົ້າໃຈອີກເດ້ບາດນີ້. ໂດຍ ໂດຍ ໂດຍ. ນະ ມື້ນີ້ຂ້ອຍລະຊິມາອະທິບາຍ ລະມາແຈ້ງເຈົ້າໃຫ້ຮູ້ ໂດຍ ວ່າ ໂດຍ ລະບໍ່ໃຫ້ ເປັນຫຍັງເນາະ ຄຽດໃຫ້ຊັງກັນໄດ໋ ເພາະວ່າອັນນັ້ນມັນກໍເປັນເງິນຂອງເພິ່ນເດ້ ເພິ່ນບອກໄປທາງໃດ ເຮົາກໍໄປທາງນັ້ນແລ້ວເນາະ. ຊິໄປຄຽດໄປຊັງແນວໃດເນາະ. ເວົ້າພື້ນນະ ລາວບໍ່ເຂົ້າໃຈ ລາວຄິດວ່າເຮົາຍັງຖືຢູ່ຫັ້ນນະ. ຂ້ອຍກໍບໍ່ເຂົ້າໃຈ ຄິດວ່າຍັງຖືຢູ່. ໂດຍ. ບ່າວລາວກໍຍັງວ່າຖືຢູ່ ໂດຍ ຍັງບໍ່ເຂົ້າໃຈ. ນີ້ແຫຼະຂ້ອຍ ໂອ້ຍ ຕ້ອງໄດ້ໄປແລ້ວຈັກມື້ ຂ້ອຍກໍເຄີຍເຫັນຢູ່ໃນຄລິບທີ່ວ່ານ້ອງລອຍເວົ້າວ່າຂ້ອຍຖືງົບນະ ວ່າຊິມາອະທິບາຍຢູ່ ແຕ່ວ່າບໍ່ມີເວລາ. ສະບາຍດີບໍ່ໂມ. ຈື່ຢູ່ບໍ່? ບໍ່ໄດ້ເຫັນໜ້າຕາ ຈື່ຢູ່. ລະວ່າບໍ່ຈື່ກັນແລ້ວເນາະນ້ອງ. ຈື່ ໂດຍ. ຍັງຈື່ຢູ່ບໍ່? ຍັງຈື່. ໂອ້ ໃຄຢູ່ ຍັງຈື່ຢູ່. ໂດຍ. ອ້າວ ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກໍໄດ້ ມາຮອດເຮືອນນາງຫຼອຍ ມານີ້ອ້າຍບຸນເກິ່ງ ພີ່ນ້ອງເອີຍ. ໂອ້ ແຕ່ບໍ່ໄດ້ແວະວຽນມາຢ້ຽມຢາມທາງນີ້ກໍເປັນເວລາດົນພໍສົມຄວນເດີ ພີ່ນ້ອງເດີເນາະ. ບັດໂຕ ກັບມາບາດນີ້ກໍເຮືອນຫຼັງໃຫຍ່ອີ່ຫຼີອັນນີ້ ແຕ່ວ່າກໍຍັງມຸງບໍ່ຮອດ ມັນເປັນແນວໃດອັນນີ້ພີ່ນ້ອງ ຄືວ່າແນວນີ້ອັນນີ້ເນາະ. ອັນນີ້ຫຼາຍຄົນກໍມາ ນ້ອງລອຍກໍຢູ່ເທິງເຮືອນຫັ້ນເນາະ. ພີ່ນ້ອງເອີຍ ເອົາ ສະບັດກ່ອນອື່ນກໍກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບ່າວບອດກະບໍ່ໄດ້ໄປບ້ານສາວໃບ ມື້ນີ້ມາຢ້ຽມທາງນີ້ ນັດກັນກັບບ່າວຈ້ອຍ ບ່າວວຽງໄຊເນາະ. ກະຊິມາອະທິບາຍນາງລອຍ ຫຼືວ່ານ້ອງລອຍແຫຼະ ພີ່ນ້ອງເອີຍ ເພາະວ່າຕັ້ງແຕ່ເພິ່ນຢູ່ເຮືອນຫຼັງເກົ່ານະເນາະ ພີ່ນ້ອງ ເພິ່ນວ່າເຮົານະມີງົບ ຫຼືວ່າເຮົານີ້ແຫຼະມີງົບເຮັດເຮືອນເພິ່ນ ແຕ່ວ່າລະບໍ່ໄດ້ມາແຈ້ງເພິ່ນເລີຍວ່າ ເພາະວ່າຕອນນັ້ນນະ ເງິນເນາະທີ່ເຮົາຖືໄວ້ ເຮືອນກະນານຕັ້ງຂຶ້ນແບບນີ້ນະ ເພາະວ່າລໍກະເຫິງພໍສົມຄວນແຫຼະ. ທາງຜູ້ຫຼັກຜູ້ໃຫຍ່ຜູ້ເພິ່ນໃຫ້ມາສົມທົບນະ ເພິ່ນໃຫ້ໄປຊ່ອຍທາງອື່ນກ່ອນຫັ້ນນະ ເຮົາລະບໍ່ໄດ້ມາແຈ້ງທາງນີ້ເລີຍເນາະ ພີ່ນ້ອງ. ແລະ ທາງນ້ອງລອຍລະຍັງເຂົ້າໃຈຢູ່ວ່າເຮົານະມີເງິນງົບເຮັດເຮືອນນະຖືໄວ້ຢູ່ນະ. ອັນນີ້ບ່າວບອດກະຍັງບໍ່ໄດ້ມາອະທິບາຍມາແຈ້ງ FC ຈັກເທື່ອເດ້ ພີ່ນ້ອງເອີຍ ເພາະວ່າເຮົາກະບໍ່ໄດ້ຂຶ້ນມາກະຢາກອາຍເພິ່ນແດ່ແຫຼະເນາະ ເວົ້າວ່າມີງົບຖືໄວ້ແລ້ວ ແລ້ວພັດບໍ່ມີຫັ້ນນະ ພີ່ນ້ອງ. ເພາະວ່າທາງຜູ້ໃຫຍ່ເພິ່ນວ່າເອົາໄປຊ່ອຍທາງອື່ນກ່ອນນະ ກະເລີຍເອົາໄປຊ່ອຍທາງອື່ນລະມັນເບິດບາດນີ້ ລະຜູ້ທີ່ບໍ່ຕິດຕາມຄລິບອື່ນລະ ຖ້າຕິດຕາມແຕ່ຄລິບນ້ອງລອຍລະບໍ່ຮູ້ບາດນີ້ ພີ່ນ້ອງ ວ່າເງິນນະເອົາໄປຊ່ອຍຜູ້ອື່ນແລ້ວ ບໍ່ໄດ້ເຮັດເຮືອນນ້ອງລອຍຫັ້ນນະ. ຜູ້ໃຫຍ່ເພິ່ນກະຈັກຊິວ່າແນວໃດລະ ເພິ່ນກະບໍ່ໄດ້ບອກເນາະ ເຮົາກະບໍ່ໄດ້ເຮັດຄລິບອອກມາບອກເລີຍຫັ້ນນະເນາະ. ຈັກຊິເຮັດແນວໃດ ມີມາມື້ນີ້ລະ ບ່າວບອດຊິແຈ້ງນ້ອງລອຍໃຫ້ເພິ່ນຮູ້ ໃຫ້ເພິ່ນຮູ້ລາຍລະອຽດນຳ ພີ່ນ້ອງເອີຍ. ຕອນນີ້ກະມາຮອດເຮືອນນ້ອງລອຍແລ້ວ ກະຫຼາຍຜູ້ຫຼາຍຄົນກະໄດ້ສຳພາດຢູ່ ພີ່ນ້ອງເອີຍ. ອັນນີ້ທາງອ້າຍບຸນເກິ່ງເພິ່ນກະປີ້ງປາກັບບ່າວຈ້ອຍ ບ່າວວຽງໄຊ ບ່າວຄຳສະຕູດິໂອ ພີ່ນ້ອງເອີຍ. ເພິ່ນປ່ຽນຊື່ແຕ່ເກົ່າຄຳອຸທຸມພອນຢູ່. ໄປ ພີ່ນ້ອງ ໄປທັກທາຍສະບາຍດີເພິ່ນກ່ອນເນາະ. ເອົາ ເຮົາມາມື້ນີ້ເຮົາກະໄດ້ຂະໜົມມາຕ້ອນອັນນ້ອງລອຍຢູ່ເດີ. ນັ້ນເດ້ ເຮືອນເພິ່ນກະໄດ້ ໄປຖາມບ່າວລາວກ່ອນ ມັນເປັນຈັ່ງໃດເລື່ອງລາວເນາະ. ໂຕ ພີ່ນ້ອງເອີຍ ຝາກະຍັງບໍ່ທັນຮອບເດ້ນີ້ ພີ່ນ້ອງ. ໂອ້ ອ້າຍບຸນເກິ່ງກະຕາກແດດປີ້ງປາຢູ່. ລາວກິນຊ້າງ ອັນນີ້ຄືແບບ ບໍ່ປາກບໍ່ຕີງແທ້ນີ້ ຮະ. ເອົາ ສະບາຍດີເດີ. ເອົາ ໃຜອັນນີ້? ຮະ? ມາທາງໃດອັນນີ້? ເອົາ ສະບາຍດີ. ສະບາຍດີ ສະບາຍດີ. ກິນຫຍັງດຽວນີ້? ກິນເຂົ້າທ່ຽງບໍ່? ກິນເຂົ້າພີ່ນ້ອງ. ໂຕ ແດດມານີ້ເນາະ ຄືຊິເບິດຝົນແລ້ວເນາະ. ຍັງບໍ່ເບິດ. ຍັງບໍ່ເບິດຊ້ຳ. ຍັງ ຍັງ. ວ່າດອກ ຍັງບໍ່ເບິດຢູ່ປານນີ້. ໄປຈັ່ງໃດມາຈັ່ງໃດອັນນີ້? ບ່າວຫຍັງເກາະເຈົ້ານະ? ໂອ້ຍ ຢ່າເວົ້າແນວນັ້ນນະ ມັນເຫິງໂພດບໍ່? ເອີ ມັນເຫິງໂພດ. ບ່າວຫຍັງເກາະເຈົ້າ? ໂອ້ ມັນລືມເນາະ. ແມ່ນ. ສັ່ງກັນເລີຍ. ມັນຢາກລືມເດ້. FC ຜູ້ທີ່ເຂົ້າມາໃໝ່ເພິ່ນອາດຈະບໍ່ຮູ້ຈັກຫຍອກກັນ ກໍຄືບ່າວລາວ ບ່າວບອດ Channel ເນາະ. ໂອ້ ບ່າວບອດ Channel ໂອ້. ບໍ່ ບໍ່ ອ້າຍ ບໍ່ໃຫ້ຕີເດີ. ມາຢູ່ນຳນາງລອຍດົນຫຼາຍ ຢ້ານເປັນຄືນາງລອຍນະພີ່ນ້ອງ ຫຼົງໆລືມໆເນາະ. ເອີ ຫຼົງໆລືມໆ. ດຽວໆ ນ້ອງຢາກຖາມແບບນີ້ ເຮືອນ ຖາມຫຍັງອີກ? ມາຫາກັນແລ້ວມີຄຳຖາມໂລດເນາະ ບ່າວບອດ Channel. ແຜ່ນຝານີ້ມັນເປັນແບບໃດ ຄືວ່າຍັງບໍ່ໄດ້ຕອກນີ້ອ້າຍ? ເອີ ມັນຍັງບໍ່ພໍ. ໂອ້. ແຜ່ນຝາຍັງບໍ່ພໍ ຫຼືວ່າແປ້ນຍັງບໍ່ພໍ ພີ່ນ້ອງເອີຍ. ໂດຍໆ. ມັນກໍເລີຍຍັງຄ້າງຍັງຄາຢູ່. ທາງຂ້ອຍກໍວ່າຊິມາແຈ້ງແຕ່ດົນແລ້ວ ເລື່ອງອັນວ່າຂ້ອຍຖືງົບຕອນນັ້ນ. ອໍ. ແລ້ວຜູ້ໃຫຍ່ເພິ່ນນະໃຫ້ຂ້ອຍນະໄປຊ່ອຍຜູ້ອື່ນຫັ້ນນະ. ແນວນັ້ນບໍ່? ແມ່ນ ຂ້ອຍລະບໍ່ໄດ້ມາສົມທົບນຳເຈົ້ານະ. ໂອ້. ຄລິບທີ່ຂ້ອຍແຈ້ງວ່າມີງົບຖືໄວ້ ໄວ້ສົມທົບ ລະເຮືອນນະບໍ່ໄດ້ຕັ້ງຂຶ້ນຈັກເທື່ອເນາະ ໃນຕອນນັ້ນມັນຕິດຝົນເດ້. ແມ່ນໆ. ເດືອນຫຍັງກໍຕອນນັ້ນ ເດືອນ 7 ເດືອນ 8 ນະ. ແມ່ນ ປະມານນັ້ນແຫຼະ. ມັນລະຕິດຝົນ ລະເຈົ້າລະບໍ່ໄດ້ຕັ້ງເຮືອນຂຶ້ນ ລະເພິ່ນວ່າເອົາໄປຊ່ອຍທາງອື່ນກ່ອນເດີບ່າວບອດ ເພາະວ່າເຮືອນກໍຄືຊິອີກດົນນະ ເພິ່ນວ່າ. ອໍ ເພິ່ນວ່າແນວນັ້ນເນາະ. ແມ່ນ ກໍເລີຍບໍ່ໄດ້ມາສົມທົບ ລະບໍ່ໄດ້ແຈ້ງນ້ອງລອຍ ລະຂ້ອຍໄດ້ເບິ່ງຄລິບນ້ອງລອຍວ່າ ນ້ອງລອຍເວົ້າວ່າຂ້ອຍນະມີງົບຖືຢູ່ນະ. ໂອ້. ລະບໍ່ໄດ້ມາອະທິບາຍເພິ່ນຈັກເທື່ອ. ເຫັນນາງລອຍເວົ້າໃນຄລິບ. ໂດຍ. ອໍ ແລ້ວມື້ນີ້ລະຊິມາອະທິບາຍ FC ເພິ່ນ ຜູ້ທີ່ເພິ່ນບໍ່ເຂົ້າໃຈ. ແມ່ນໆໆ FC ບາງຄົນເພິ່ນກໍຈະ ເອົ້າ ຖືໄວ້ຄືບໍ່ມາສົມທົບຈັກເທື່ອ ພັດວ່າເນາະ. ຄັນວ່າເຈົ້າຂອງເງິນເພິ່ນກໍໜ້າຊິຮູ້ເນາະ. ແມ່ນ ເຈົ້າຂອງເງິນນີ້ເພິ່ນໜ້າຊິຮູ້ແລ້ວ. ເພິ່ນຮູ້ແລ້ວ ບ່າວບອດຕ້ອງແຈ້ງຢູ່ແລ້ວ. ແມ່ນ ນະເນາະ. ແມ່ນ. ແຕ່ວ່າຄົນອື່ນນະທີ່ເບິ່ງວ່າ ຄືບ່າວບອດນີ້ມີງົບຢູ່ແນວນີ້ນະ. ໂດຍ ຄືບໍ່ເອົາໄປສົມທົບ ຫຼືບໍ່ເຂົ້າໄປຫາຈັກເທື່ອ ຫຍັງປະມານນີ້ ເຂົາກໍຊິຄິດໄປທາງບໍ່ດີ. ເຂົາຊິຄິດວ່າເຮົານະເອົາໄປໃຊ້ຈ່າຍຜູ້ດຽວຟຸມເຟືອຍ ແບບ ແມ່ນໆ ບໍ່ໄດ້ຮອດທຳບຸນເພິ່ນເນາະ. ແຕ່ຈິງແລ້ວນະ ທຳບຸນນຳບ່າວບອດ. ແຕ່ຈິງເພິ່ນໃຫ້ໄປເຮັດແນວໃໝ່ ເຮົາກະ ເພິ່ນຜູ້ຕິດຕາມຄລິບນ້ອງລອຍລະບໍ່ເຫັນຄລິບອັນໂຕອື່ນຫັ້ນນະ ລະຜູ້ບໍ່ເຂົ້າໃຈກໍມີເດ້ ອ້າຍລາວເອີຍ. ແມ່ນ. ເນາະ. ຂະໜາດອັນນີ້ ຂະໜາດອ້າຍເກິ່ງເດີ ຊິບອກໃຫ້ ລາວຍັງວ່າ ລາວຍັງຈຳໄດ້. ແມ່ນ. ວ່າເງິນນຳບ່າວບອດຍັງມີຢູ່ ລາວວ່າ ລາວແນວໃດ ຊິໂທຫາບ່າວບອດບໍ່ວະ. ອ້າວ ບໍ່ຮູ້ນຳເດີວ່າ ບ່າວລາວວ່າບໍ່ຮູ້ໄດ້ ແລ້ວແຕ່ເຈົ້າໄດ້ ແລ້ວແຕ່ຊຸມເຈົ້າໄດ້ ຂ້ອຍບໍ່ຮູ້ນຳດອກວ່າ. ໂດຍ ອັນນີ້ກໍແມ່ນຄວາມລາວນະ ເພາະວ່າຂ້ອຍບໍ່ໄດ້ມາແຈ້ງລາວເດ້. ແມ່ນ. ເນາະ ບໍ່ຕິ ເປັນແນວໃດຄືບໍ່ໄດ້ມາ? ໂອ້ຍ ໄປ ເປັນຈັ່ງໃດ? ໄປຫາໃຜ? ໄປເຮັດ ໄປ ໄປທາງໃດ? ກ່ຽວເຂົ້າບໍ່? ເຮັດອັນນາງໃບນີ້ເດ້ ເຮັດເຮືອນເຮັດຊານ ແບບວ່າພາລະກິດ ແລ້ວເບິດແຫຼະ ນາງໃບ. ແລ້ວຮຽບຮ້ອຍ ເຮືອນຊານ ແບບວ່ານ້ຳໃນໄດ້ຄົບແລ້ວ ຮົ້ວ ໄດ້ຄົບເບິດແລ້ວ. ແລ້ວແຫຼະ ໄປວານນີ້ແຫຼະ ວ່າຊິໄປຊື້ເຂົ້າໃຫ້ເພິ່ນ. ເປັນແນວໃດບາດ? ໄປແລ້ວເພິ່ນບໍ່ໃຫ້ເຂົ້າຮົ້ວ. ອ້າວ ນາງໃບບໍ່ໃຫ້ເຂົ້າຮົ້ວ? ບໍ່ແມ່ນນາງໃບເດ້ ອ້າຍເທີດເລີຍເດ້. ເອີ ຢ່າເຂົ້າມາ ອັດປະຕູຕັນ ເຮົາມາບອກເມຍ. ຂ້ອຍລະຍົກເລີກອີກ ຊື້ເຂົ້າກໍໄດ້ບາດນີ້ ວ່າຊິຫິ້ວລາບງົວເຂົ້າໄປ ວານນີ້ໝໍເທີດລະ ຜົວອັນສາວບາຍໄດ້ ປິດປະຕູຕັນເຮີ້ຍນະ ກໍເລີຍ ເອົ້າ ເປັນຫຍັງຄືເປັນແນວນັ້ນ? ອັນນັ້ນແຫຼ້ວ ຂ້ອຍຈັ່ງວ່າ ຂ້ອຍສົງໄສມັນເມົາຢາບໍ່ວະ ແຕ່ລະມື້ຄື ອໍ ປິດປະຕູຕັນ ຫຼືວ່າໄປຂັດຈັງຫວະເຂົາກຳລັງຊິຢູ່ນຳກັນບໍ່? ເອີ ຂ້ອຍກໍບໍ່ເຂົ້າໃຈອັນນີ້ກໍໄດ້. ເອີ ໂອເຄ ໂອເຄ ເປັນຕາງົງເນາະ. ທັງໆທີ່ ເອົາ ສະບາຍດີອ້າຍບຸນເກິ່ງ. ອ້າວ ສະບາຍດີ ສະບາຍດີ. ໂອ້ຍ ບໍ່ໄດ້ເຈີກັນນານເນາະ. ເປັນໃດ ສະບາຍດີ? ເກັບໄປເຮັດຫຍັງບັດນີ້? ອໍ ໂຕ ມີຫຍັງຖາມບ່າວບອດແດ່ແມ່ ຈະຢາກ ມີຫຍັງ? ຊິມີຫຍັງ? ມີຫຍັງຄາໃຈກັບບ່າວບອດນີ້? ໄປຖາມເບິ່ງດູເນາະ. ອັນນີ້ເງິນວ່າຊັ້ນ. ອັນນີ້ ເອົາເລີຍເດ້ ບາດນີ້ ຖາມຕົງໆ ວ່າໄດ້ເງິນນະ. ເອີ ເງິນໂຕອັນເຈົ້າວ່າອັນສົມທົບກັບບ່າວລາວຊິເຮັດເຮືອນຫັ້ນເດ້. ເອີ ເລື່ອງນີ້ລະ ຂ້ອຍມາໃນມື້ນີ້ນະ. ເອີ ເພາະວ່າເງິນນະ ຜູ້ໃຫຍ່ເພິ່ນນະໃຫ້ໄປຊ່ອຍຜູ້ອື່ນແລ້ວ ຕັ້ງແຕ່ເຮືອນບໍ່ທັນຕັ້ງພຸ້ນນະ ເພາະວ່າເພິ່ນເອົາມາໄວ້ມັນກໍເຫິງຫັ້ນນະ ແລ້ວເພິ່ນວ່າໃຫ້ເອົາໄປຊື້ເຂົ້າໃຫ້ຜູ້ນັ້ນເດີ ໄປຊື້ເຂົ້າໃຫ້ຜູ້ນີ້ເດີ ຂ້ອຍລະເອົາໄປ ລະບໍ່ໄດ້ມາແຈ້ງເຈົ້າກັບອ້າຍລາວ ລະ FC ເພິ່ນກໍຜູ້ເບິ່ງກໍບໍ່ເຂົ້າໃຈອີກເດ້ບາດນີ້ ໂດຍ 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 ນະ ມື້ນີ້ຂ້ອຍລະຊິມາອະທິບາຍ ລະມາແຈ້ງເຈົ້າໃຫ້ຮູ້ ໂດຍ ວ່າ ໂດຍ ລະບໍ່ໃຫ້ ເປັນຫຍັງເນາະ ຄຽດໃຫ້ຊັງກັນໄດ໋ ເພາະວ່າອັນນັ້ນມັນກໍເປັນເງິນຂອງເພິ່ນເດ້ ເພິ່ນບອກໄປທາງໃດເຮົາກໍໄປທາງນັ້ນແລ້ວເນາະ ຊິໄປຄຽດໄປຊັງແນວໃດເນາະ ເວົ້າພື້ນນະ ລາວບໍ່ເຂົ້າໃຈ ລາວຄິດວ່າເຮົາຍັງຖືຢູ່ຫັ້ນນະ ຂ້ອຍກໍບໍ່ເຂົ້າໃຈ ຄິດວ່າຍັງຖືຢູ່ ໂດຍ ບ່າວລາວກໍຍັງວ່າຖືຢູ່ ໂດຍ ຍັງບໍ່ເຂົ້າໃຈ ນີ້ແຫຼະຂ້ອຍ ໂອ້ຍ ຕ້ອງໄດ້ໄປແລ້ວຈັກມື້ ຂ້ອຍກໍເຄີຍເຫັນຢູ່ໃນຄລິບທີ່ວ່ານ້ອງລອຍເວົ້າວ່າຂ້ອຍຖືງົບນະ ວ່າຊິມາອະທິບາຍຢູ່ ແຕ່ວ່າບໍ່ມີເວລາ ບໍ່ເປັນຫຍັງ ບໍ່ເປັນຫຍັງ ໂດຍ ຊ່ອຍຜູ້ອື່ນແລ້ວກໍບໍ່ເປັນຫຍັງ ຖ້າມີອີກບາດນີ້ຈັ່ງ ເພາະວ່າພາລະກິດທາງນັ້ນຂ້ອຍກໍລຽບຮ້ອຍແລ້ວ ຊິມາສົມທົບມາຊ່ອຍທາງນີ້ເດ້ບາດນີ້ ຖ້າມີທາງນີ້ເນາະ ແມ່ນ ຖ້າມີເຂົ້າມາໃໝ່ ແມ່ນ ຕອນນີ້ມີຢູ່ບໍ່? ອັນນີ້ບ່າວລາວຖາມຕົງໆເດ້ ຕອນນີ້ບໍ່? ແມ່ນ ຍັງ ເພາະວ່າຂ້ອຍກໍບໍ່ໄດ້ຂຶ້ນມາທາງນີ້ເຫິງເດ້ ໂດຍ ໂດຍ ແມ່ນ ຂະໜາດບ່າວລາວຍັງຖາມເພິ່ນເດ້ ເອົາ ແມ່ນໃຜທີ່ເຈົ້າຊ່ອງຫຍັງເນາະ ແບບບໍ່ໄດ້ມາແຕ່ເຫິງເດ້ ໂດຍ ຍັງ ອັນຊົງຜົມກໍມັນຕ່າງກວ່າເກົ່າເດ້ ຊົງຜົມຕ່າງ ຕ່າງ ບໍ່ຈື່ບໍ່? ບໍ່ຈື່ແລ້ວ ໂອ້ຍ ເຄື່ອງປົບຂ້ອຍ ຕາຍ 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 ເຮັດກິນຫຍັງດຽວນີ້? ກິນປາ ປີ້ງປາ ໂດຍ ອໍ ແຕ່ຂ້ອຍຫິວເຂົ້າພໍດີເດ້ນີ້ ໂດຍ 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 ໂອ້ຍ ກິນເຂົ້ານຳກັນໄດ້ລະ ບ່າວລາວກິນ ໃຜໄປຫາປາ? ບ່າວວຽງ ບ່າວວຽງຫາປາ ລາວເຮັດໄດ້ຄືຕຶກເກັ່ງແທ້ ແຕ່ວ່າປາບ່າວລາວຊື້ມາ ກໍບໍ່ໄດ້ມີແຫ ບ່າວວຽງກິນຂະໜາດໃດ ປາບ່າວລາວຊື້ມາກໍໄປຕົ້ມ ໄປເຮັດກິນກ່ອນເດີ ໂດຍ ໂດຍ ຮູ້ລາຍລະອຽດແລ້ວບໍ່ບັດນີ້? ຮູ້ແລ້ວ ຮູ້ແລ້ວ ຮູ້ແລ້ວບໍ່? ຢ່າໄປ ເຂົ້າໃຈແລ້ວ ເຂົ້າໃຈແລ້ວ ບໍ່ແມ່ນໄດ໋ ຢ່າໄປຄິດວ່າເງິນຍັງຢູ່ເດ້ ເຂົ້າໃຈແລ້ວ ເຂົ້າໃຈແລ້ວ ຂ້ອຍແຮ່ງຢາກມີມາສົມທົບແລ້ວເນາະ ຢາກໃຫ້ແລ້ວ ຢາກໃຫ້ໄດ້ຂຶ້ນເຮືອນຂຶ້ນຊານແບບສົມບູນ ຂຶ້ນແລ້ວ ເຮືອນກໍຂຶ້ນແລ້ວ ຂຶ້ນຮຽບຮ້ອຍແລ້ວ ແມ່ນໆ ແຕ່ຝາເຄື່ອງມຸງຄືບໍ່ມຸງໃຫ້ມັນແລ້ວຊະດ້ານນະ ຍັງບໍ່ຄົບ ແຕ່ວ່າມັນຄົບແລ້ວ ໂອ້ ຄົບແລ້ວ ມັນຊິມາສົ່ງມື້ນີ້ແລ້ວ ແຕ່ວ່າເຂົາຍັງບໍ່ມາຢູ່ຕອນນີ້ ຝາກໍໄດ້ຄົບແລ້ວ ໄດ້ຄົບແລ້ວ ຊິມາມື້ນີ້ແລ້ວ ໂອ້ ແຕ່ວ່າຍັງບໍ່ມາ ເຈົ້າ ວ່າຍັງບໍ່ມາ ນັດກັນວ່າທ່ຽງ ປານນີ້ຍັງບໍ່ມາຢູ່ ຂອງເຮົານີ້ຄົບເບິດແລ້ວບາດນີ້ເນາະ ຄົບເບິດແລ້ວ ອໍ ມີຄົບເບິດແລ້ວຕອນນີ້ ລະກໍ່ອອກທາງໜ້າເດ້ ບໍ່ໄດ້ມີແຜນບໍ່ ຫຼືວ່າໃດ? ຕອນນີ້ ແມ່ນ ຍັງ ມັນເປັນກຸ່ມດຸ້ມຢູ່ໂພດນະ ກໍມີຢູ່ວ່າຊິຊື້ເສົາສາມຕົ້ນ ຕອນນີ້ມີແລ້ວ ແຜນນະມີຢູ່ ແຕ່ວ່າເງິນນະຍັງບໍ່ມີບໍ່? ເງິນກໍມີຢູ່ ແຕ່ວ່າບໍ່ຫຼາຍ ບໍ່ຫຼາຍ ຍັງບໍ່ຫຼາຍ ໂອ້ ຍັງບໍ່ພໍ ແມ່ນ ຊິວ່າຍັງບໍ່ພໍ ເພາະວ່າອາດຈະມີແຜນວ່າຊິກໍ່ອອກຢູ່ ວ່າຊິເອົາສັງກະສີນັ້ນນີ້ບໍ່ ຫຼືວ່າສັງກະສີໃໝ່ກໍຍັງບໍ່ຮູ້ ໂອ້ ຄັນໄດ້ມຸງແລ້ວສັງກະສີນີ້ມັນຊິເປັນຕາບໍ່? ກໍແລ້ວແຕ່ຕາມງົບເຮົາ ຕາມງົບເຮົາ ມັນຮົ່ວໃສ່ເຮືອນໃໝ່ເຮົາມັນກະດອກເນາະ ແມ່ນ ຄັນວ່າເຮົາມີເງິນພຽງພໍກໍເອົາໃໝ່ເບິດ ເອົາຕົວນີ້ໄວ້ມຸງຄອກໄກ່ຄອກກາໄວ້ເນາະ ແມ່ນ ໂອ້ ໄດ້ຫຍັງມາໃຫ້ນ້ອງລອຍອັນນັ້ນ? ເຂົ້າຊີຣີແລັກບໍ່? ແມ່ນໆ ໄດ້ເຂົ້າ ແຕ່ຂ້ອຍຍັງບໍ່ໄດ້ໄປຢ້ຽມທັກທາຍທາງນັ້ນເດ້ ຂ້ອຍຊິໄປທັກທາຍທາງນັ້ນກ່ອນເດີ ໂອເຄ ໂດຍ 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 ເອົາ ຂອບໃຈເດີ ລາວໆເດີ ໂດຍ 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 ແນວນັ້ນລະ ສະບາຍດີ ໂດຍ ໄປ ໄປ ປາດໂທ້ ພີ່ນ້ອງເອີຍ ບໍ່ໄດ້ມາທາງນີ້ເຫິງກໍແປກຫູແປກຕາຫຼາຍເນາະ ບ່າວວຽງ ບ່າວວຽງໄດ້ຫຍັງມາຕ້ອນບັດນີ້? ບໍ່ໄດ້ໄດ້ຫຍັງແດ່ ຊື້ປາໄດ້ມາປີ້ງກິນນຳກັນ ໂອ້ ປີ້ງກິນນຳກັນເລີຍບໍ່ດຽວນີ້? ປີ້ງກິນນຳກັນເດີ ຂ້ອຍກິນນຳໄດ້ບໍ່ຫະ? ຢາກກິນເຂົ້າຢູ່ ກິນນຳກັນນີ້ເດີ ໂອ້ ມີຊື້ໂທລະສັບໃໝ່ບໍ່ ຄືສີແດງບັດ? ບໍ່ ປ່ຽນເຄສມັນຊື່ໆ ອໍ ນຶກວ່າຊື້ໂທລະສັບໃໝ່ນະ ມັນດອກເດ້ ບໍ່ ແຕ່ມື້ນີ້ນະ ອັນຕະລາຍແຮງບ່າວວຽງ ຂ້ອຍແວ່ເຊັກລົດ ປ່ຽນສະເຕີ ປ່ຽນອັນລີນ ປ່ຽນເບຣກທັງສອງຂ້າງ ແລ້ວປ່ຽນໃສ່ອີກ ມາໃກ້ຊິຮອດບ້ານນ້ອງລອຍນີ້ ກິນນີ້ ວ່າ ແຕ່ຢູ່ເຊໂນນະປ່ຽນລີນປ່ຽນເບຣກ ແມ່ນ ອັນນີ້ແຫຼະມາປ່ຽນໃສ່ຢູ່ພີ້ ປ່ຽນໃສ່ຢູ່ພີ້ ໃກ້ຊິແວ່ເຂົ້າມາແລ້ວຮົ່ວ ບ້າວ່າ ເບິ່ງຂ້ອຍໄປທັກທາຍເພິ່ນກ່ອນເດີ ບ່າວວຽງເດີ ແມ່ນໆ ມັນເຫິງໂພດແລ້ວໄດ໋ ຂ້ອຍ ທັກທາຍເບິ່ງ ບໍ່ໄດ້ມາທາງນີ້ເນາະ ມື້ນີ້ກໍຈະຄຶກຄື້ນແນ່ມື້ນີ້ ໂອ້ຍ ຢ່າຟ້າວຊັ້ນນະ ມາຫຼາຍຄົນເດ້ ລາວກັບເມຍລາວຖ່າຍຢູ່ ປະໃຫ້ລາວຖ່າຍຈັກໜ່ອຍກ່ອນ ເບິ່ງນີ້ກ່ອນ ລາວອົດໄດ້ ໄດ້ລາວມານີ້ນະ ໂຕ ສະບາຍດີ ບ່າວບົດ. ໂຢ ເຮັດຫຍັງອັນນີ້? ອໍ ຕະເກືອບຕົກຂ້ອຍ ໄປເຮັດບໍ່ໄດ້ ບໍ່ໃສ່ຄາງກໍພາກັນຕອກແຜ່ນ ອັນນີ້ມັນກໍສວາບ. ສູດເພິ່ນ ສູດເພິ່ນອັນນີ້ເດ້. ສູດພອນລະວົງບໍ່? ເອີ ພອນລະວົງເລາະກ່ຽວ ສາລະວັນ ອັດຕະປື. ໂຕ ຈັດໃຫ້ເບິ່ງເນາະ ຈັກກ່ອນ. ຕອນນັ້ນນອນໃນນີ້ບໍ່ ຕອນນັ້ນນະ? ແມ່ນ. ໂອ້ ໂຕບາດນີ້ຄືຊິໄດ້ເຮືອນຫຼັງໃຫຍ່ໂຕມະໂຫຼານອີ່ຫຼີນີ້ເນາະ. ໂດຍ ດີໃຈ ຄິດວ່າໝົດກໍດີໃຈ. ດີໃຈແລ້ວບໍ່? ດີໃຈ. ເອີ ຂອບໃຈ. ຂ້ອຍກໍ ຄິດຮອດ ຢາກໃຫ້ລາວມາຢູ່ບໍ່ນີ້? ໃຫ້ລາວມາ. ອໍ. ໂອ້ ບໍ່ໄດ້ມາເປັນທິດແລ້ວເນາະ. ວ່າເປັນທິດ ຕົກເປັນເດືອນພຸ້ນບໍ່? ເຈົ້າຍັງຈຳໄດ້ຢູ່ຕິ? ເອີ ຕົກເປັນເດືອນປາຍແລ້ວ. ແຕ່ເດືອນ ເຈົ້າມາແຕ່ເດືອນ 9 ເດືອນ 10 ກໍຈົນໝົດ ວັນນີ້ເດືອນ 11 ກໍເຄິ່ງແລ້ວ. ເອີ ຕົກ ສະແດງວ່າ 2 ເດືອນແລ້ວ ເວົ້າສັ້ນໆ. ເຖິງເຕີບແລ້ວເນາະ. ນັບຄັ້ງແລກໄດ້ ລາວກໍໄດ້. ຮະ? ນັບຄັ້ງແລກ. ລາວນັບຄັກແນ່ ຂອງລາວນະ. ນັບບໍ່? ກໍນັບແລ້ວ. ຊັ້ນບໍ່ຈື່ປານນີ້ດອກເນາະ. ໂອ້ຍ ຊັ້ນບໍ່ຈື່ສ່ຳນີ້ດອກ. ລອງປາຄໍ່ ໄດ້ປານ້ຳຂອງບໍ່ນີ້ ຫຼືປານ້ຳເຊ? ລອງປາຄໍ່ມາປົນເດ້ ນັ່ງນະ. ປາຈັກປານ້ຳຂອງ ຈັກປານ້ຳເຊ ປາຢູ່ນ້ຳແຫຼະ. ໂດຍ ໂດຍ ໂດຍ. ມື້ນີ້ກິນປາເຜົາເຮືອນນາຍເກິ່ງມື້ນີ້. ຊິແຊບຫຼືບໍ່ ຫຼືຊິນົວ? ກິນນຳກັນເດີບ່າວມະນຸດ ກິນນຳກັນນະ. ໂອ້ ເປັນໃດ? ກໍກິນນຳກັນແລ້ວເນາະ. ກໍດຽວວ່າຊິພາວໄປແລ້ວ. ບໍ່ແລ້ວ ມາກະຢູ່ກັບທີມງານຈົນເມືອພ້ອມກັນແລ້ວເນາະ ບ່າວຈ້ອຍ Channel. ໂດຍ ໂດຍ ໂດຍ. ບ່າວຈ້ອຍບໍ່ຖ້າຂ້ອຍ ລົດຂ້ອຍຮົ່ວກໍໄດ້. ຖ້າແນວໃດກໍຖ້າຢູ່ ບໍ່ມາຈັກເທື່ອ. ໂທ້ ໂຫດນີ້ເນາະ. ລົດຮົ່ວເນາະ ໃຜຊິມາທັນເນາະ. ເອີ ບໍ່ຖ້ານີ້ກໍຖ້າຢູ່ ຖ້າແລ້ວວ່າບ່າວບົດບໍ່ມາຈັກເທື່ອ ໂທຫາວ່າຍັງຢູ່ເຊໂນ ໂທຫາຍັງຢູ່ເຊໂນ. ໂອ້ຍ ດຽວມັນຮົ່ວເນາະ. ຂີ່ລົດມາກ່ອນ ຂ້ອຍກຳລັງເອີ່ຍຊື່ເດ້ນະ. ເອົ້າ ຊ່າງວ່າແທ້ນີ້ມາເດີ ຄົງແຕ່ເອີ່ຍຊື່ເນາະບ່າວຈ້ອຍ. ແມ່ນ. ຮອດແລ້ວ ກິນນີ້ໄດ໋. ອໍ ເອີ ຄິດວ່າຊິບໍ່ມາເລີຍດອກ. ໂທຫາຄືບໍ່ຮັບສາຍ. ມັນຮົ່ວ. ເບິ່ງຂ້ອຍໄປຣີວິວເບິ່ງເຮືອນກ່ອນ ຂ້ອຍບໍ່ໄດ້ເຫັນແຕ່ເຫິງເລີຍ. ຣີວິວເບິ່ງ. ຕະ ຈັກໜ້ອຍກໍນອນເປັນວ່ານັ້ນເດ້. ໂອ້ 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 ເຮືອນໃຫຍ່ອີ່ຫຼີອັນນີ້ພີ່ນ້ອງ. ພໍດີເລີຍ ກໍ່ອອກມາແລ້ວເຮັດສ້າງຍວກເທເບິດນີ້ ເຮັດຍວກເອົາໃນໜ້າເຮືອນເລີຍ ເໝາະເລີຍ. ຄັນສົມມຸດເອົາໄດລົງກໍແມ່ນໜ້າເຮືອນ ມັນກໍເໝາະແລ້ວນະ. ອັນນີ້ພີ່ນ້ອງເອີຍ ຄືວ່າໄດ້ຄົບແລ້ວ ເຮືອນນ້ອງລອຍບາດນີ້ ທາງບ່າວລາວເພິ່ນບອກວ່າ ໂອ້ ໄມ້ກໍໃຫຍ່ແໜ້ນໜາ ເສົານີ້ກໍຄັກພີ່ນ້ອງເອີຍ ຖືວ່າຄັກຢູ່. ໂອ້ ຝາເຮືອນ ມີໜ້າຕ່າງ ແສງໂຊລາເຊວ. ເຮົາກໍຊິຫັນຂຶ້ນມາທາງນີ້ແລ້ວບາດນີ້ພີ່ນ້ອງເອີຍ. ແຜ່ນຝາກໍໄດ້ລຽບຮ້ອຍແລ້ວ. ໂອ້ ລາວກັບເມຍເພິ່ນເຮັດພຽງອັນນີ້ ມຸ້ງເດັກນ້ອຍບໍ່ນີ້? ສະບາຍດີ. ຂຶ້ນໄປທັກທາຍນ້ອງລອຍກັນ ບໍ່ໄດ້ເຫັນເພິ່ນແຕ່ເຫິງແລ້ວ. ຕໍ່ ຕໍ່ ມຸ້ງບໍ່ ບ່າວລາວ? ບ້ານ ບ້ານ. ເອີ ບ້ານລົມ. ສະບາຍດີ. ໂດຍ ໂດຍ. ບ້ານບອນ. ສະບາຍດີບ່າວມົດ. ຈື່ຢູ່ບໍ່? ບໍ່ໄດ້ເຫັນມາປາ. ຈື່ຢູ່. ລາວວ່າບໍ່ຈື່ກັນແລ້ວເນາະນ້ອງ. ຈື່. ຍັງຈື່ຢູ່ບໍ່? ຍັງຈື່. ໃຄຢູ່ ຍັງຈື່ຢູ່. ໂດຍ. ແຕ່ເຮືອນຊານສະອາດແທ້ ຄຸມື້ນີ້ນ້ອງລອຍ. ບໍ່ ທຸບຂາມັນນະ. ເອົາຕົວນີ້ເດ້ ນີ້ກດຕັ້ງ. ມາ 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 ຊິຖ່າຍຮູບມານີ້. ໂອ້ ຕຸ້ຍຂຶ້ນເດ້ນີ້ເນາະ. ໂດຍ. ໜ້າເຕັມໄປຮ້ອຍຢູ່. ມາ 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 ເຮັດແບບນີ້ນະແມ່ ຊິຖ່າຍນີ້. ເຮັດມາ ເຮັດຫຼໍ່ ເຮັດຫຼໍ່. ອ້າວ ໂອເຄ ດີໃຈບໍ່ ຂ້ອຍມາຢ້ຽມບາດນີ້? ດີໃຈ. ນັ້ນເດ້ ລອງຖາມເບິ່ງ ຢ້ານລາວຄຽດຂ້ອຍແລ້ວ ຂ້ອຍບໍ່ໄດ້ມາເຫິງ. ດີໃຈນຳ. ດີໃຈນຳ. ອັນນີ້ເປັນບ້ານບອນ. ນ້ອງເພງ ສະບາຍດີ ອີ່ຫຼ້າ ໄປເອົາຂະໜົມຢູ່ບໍ່ລົດຂ້ອຍໄປ ຂະໜາດຂ້ອຍໃສ່ບໍ່ລົດຢູ່ ໄປ ແລ້ວມາປັ່ນນ້ອງເຈົ້າກິນໄປ ນະ ພີ່ນ້ອງເອີຍ. ເອີ ເອົານະ ເອົາໄມ້ ເອົາຄືຕັ້ງນີ້ ນີ້ ເອົາຕັ້ງ ເອົານະ ເອົາຕັ້ງລົງ ບໍ່ ໄມ້ ເອົານະມາ ລະວັງມັນຖືກ ນີ້ ອັນນີ້ເທິງໆ ແລ້ວວ່າ ເອົາຕັ້ງຂຶ້ນຕົວນີ້ ຕົວນີ້ໃສ່ເທິງໆ ເອີ ນີ້ສອດໃສ່ນີ້ ແລ້ວກໍຫົວນີ້ມັນຂອບ ດຽວຈັບລຸງເພັງ ດຶງອອກ ເອົານະ ເອົາຂາມັນມາກ່ອນ ມັນເຫຼືອຂາໜຶ່ງ ໄປຫາເດ້ ທາງເຈົ້າເດ້. ເອີ ດຶງລົງນີ້ ວາງໄດ້ເຮີ້ຍ ຂາດເດ້ ບໍ່ທັນໄດ້ໃສ່ ມັນຊິຂາດກ່ອນລະ ຫ້ວຍ ຂ້ອຍກໍຍອມຄືກັນ ອັນນີ້ ອີຫຍັງບາດ ມັນເປັນຍີ່ຫໍ້ນີ້ບໍ່? ໂອ້ ເພື່ອບໍ່ໃຫ້ເດັກນ້ອຍອັນໄປຕົກເຮືອນເນາະ ຂັງເດັກນ້ອຍ ຄອກ ຄອກນາງລອຍ ຄອກເດັກນ້ອຍອັນນີ້ ຄອກນາງລອຍ ຂັງນາງລອຍໄວ້. ມັນກໍຄັກລະ ຍ່າງເຮືອນບໍ່ຢ້ານມັນຫັກມັນລົງບາດນະ. ເອົາ ແລ້ວກໍນີ້ ອະດິສອນແທ້ກະສົບຊະນີ້ ບໍ່ແມ່ນຕິ? ເອີ ເອົາມາພີ່ ເອົາມານຳ ທາງຂ້ອຍນຳ ເອົາມາ ເອົາມາ ເອົາມາຕົວນະ ເອົາມາ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິບໍ່ມີຫຍັງຫຼາຍ ຊິໄດ້ຈົບຄລິບລົງຊະກ່ອນ ແວະວຽນມາຢ້ຽມຢາມທາງນີ້ກໍໄດ້ ພີ່ນ້ອງເອີຍ. ໂອ້ ດີໃຈນຳພີ່ນ້ອງເນາະ ເຮືອນຊານລານແປ້ນກະໃຫຍ່ ພີ່ນ້ອງເອີຍ. ໂທ້ ສູງ ເທິງລາບເທິງລາຍ ຢູ່ອີກກຸ້ມເປັນພັນປີພຸ້ນລະບາດນີ້ ພີ່ນ້ອງເອີຍ. ເສົາມັນກໍເອົາຢາຂ້າປວກຫຍັງມາໃສ່ໄວ້ແບບນີ້ ມັນກໍຈົບ ມັນຍັງຄືຊິຂຶ້ນມາບໍ່ໄດ້ດອກ ພີ່ນ້ອງ. ເອົາ ໂອເຄ ບາດນີ້ຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນ. ຈັ່ງໃດກໍລໍຊົມໃນຄລິບຕໍ່ໄປ ພີ່ນ້ອງເອີຍ ວ່າຊິເອົາຂະໜົມໄປໃຫ້ນ້ອງລອຍ ກໍດຽວບ່າວລາວຖ່າຍແລ້ວກ່ອນ ຈະຊິເອົາໄປໃຫ້ລາວ. ລົດເຮົາກໍຈອດຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເນາະ.